ສະບາຍດີນ້ອງໆນັກຮຽນໝົດທຸກຄົນ ແລະ ມື້ນີ້ເຮົາກໍຈະມາຮຽນວິຊາພາສາລາວນຳກັນອີກແລ້ວ. ຫົວບົດກໍຄືການປະສົມພະຍັນຊະນະກັບສະຫຼະເອິບ. ເຮົາຍັງຢູ່ກັບບໍແບ້ສະກົດຄືເກົ່າເນາະ ແລະ ມື້ນີ້ກໍເປັນສະຫຼະສຽງສັ້ນ. ແລະ ກ່ອນທີ່ຈະເຂົ້າສູ່ບົດຮຽນ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ້. ກ ເອິບ ເກິບ ກ ເອິບ ເກິບ ຂ ເອິບ ເຄິບ ຂ ເອິບ ເຄິບ ຄ ເອິບ ເຄິບ ຄ ເອິບ ເຄິບ ງ ເອິບ ເງິບ ງ ເອິບ ເງິບ ຈ ເອິບ ເຈິບ ຈ ເອິບ ເຈິບ ສ ເອິບ ເສິບ ສ ເອິບ ເສິບ ຊ ເອິບ ເສິບ ຊ ເອິບ ເສິບ ຍ ເອິບ ເຢິບ ຍ ເອິບ ເຢິບ ດ ເອິບ ເດິບ ດ ເອິບ ເດິບ ຕ ເອິບ ເຕິບ ຕ ເອິບ ເຕິບ ຖ ເອິບ ເຖິບ ຖ ເອິບ ເຖິບ ທ ເອິບ ເຖິບ ທ ເອິບ ເຖິບ ນ ເອິບ ເນິບ ນ ເອິບ ເນິບ ບ ເອິບ ເບິບ ບ ເອິບ ເບິບ ປ ເອິບ ເປິບ ປ ເອິບ ເປິບ ຜ ເອິບ ເຜິບ ຜ ເອິບ ເຜິບ ຝ ເອິບ ເຟິບ ຝ ເອິບ ເຟິບ ພ ເອິບ ເພິບ ພ ເອິບ ເພິບ ຟ ເອິບ ເຟິບ ຟ ເອິບ ເຟິບ ມ ເອິບ ເມິບ ມ ເອິບ ເມິບ ຍ ເອິບ ເຢິບ ຍ ເອິບ ເຢິບ ລ ເອິບ ເລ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 ິບ ວ ເອິບ ເວິບ ວ ເອິບ ເວິບ ຫ ເອິບ ເຫິບ ຫ ເອິບ ເຫິບ ອ ເອິບ ເອິບ ອ ເອິບ ເອິບ ຮ ເອິບ ເຫິບ ຮ ເອິບ ເຫິບ ງ ເອິບ ເງິບ ງ ເອິບ ເງິບ ຍ ເອິບ ເຢິບ ຍ ເອິບ ເຢິບ ນ ເອິບ ເນິບ ນ ເອິບ ເນິບ ມ ເອິບ ເມິບ ມ ເອິບ ເມິບ ລ ເອິບ ເລິບ ລ ເອິບ ເລິບ ວ ເອິບ ເວິບ ວ ເອິບ ເວິບ ກ ເອິບ ເກິບ ຂ ເອິບ ເຄິບ ຄ ເອິບ ເຄິບ ງ ເອິບ ເງິບ ຈ ເອິບ ເຈິບ ສ ເອິບ ເສິບ ຊ ເອິບ ເສິບ ຍ ເອິບ ເຢິບ ດ ເອິບ ເດິບ ຕ ເອິບ ເຕິບ ຖ ເອິບ ເຖິບ ທ ເອິບ ເຖິບ ນ ເອິບ ເນິບ ບ ເອິບ ເບິບ ປ ເອິບ ເປິບ ຜ ເອິບ ເຜິບ ຟ ເອິບ ເຟິບ ພ ເອິບ ເພິບ ຟ ເອິບ ເຟິບ ມ ເອິບ ເມິບ ຍ ເອິບ ເຢິບ ລ ເອິບ ເລິບ ລ ເອິບ ເລິບ ວ ເອິບ ເວິບ, ຫ ເອິບ ເຮິບ, ອ ເອິບ ເອິບ, ຮ ເອິບ ເຮິບ, ງ ເອິບ ເງິບ, ຍ ເອິບ ເຢິບ, ນ ເອິບ ເນິບ, ມ ເອິບ ເມິບ, ລ ເອິບ ເລິບ, ວ ເອິບ ເວິບ. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້ເນາະ. ເປັນຈັ່ງໃດ ຖືກໃຈນ້ອງໆນັກຮຽນຫຼາຍໆຄົນຫຼືບໍ່ ສຳລັບສະຫຼະເອິບເນາະ? ເປັນສະຫຼະທີ່ເຮົາຄ່ອນຂ້າງວ່າບໍ່ຄ່ອຍໄດ້ໃຊ້ຫຼາຍເນາະ, ແຕ່ກະເປັນສະຫຼະທີ່ເຮົາຄວນຮຽນອອກສຽງໄວ້ເນາະ, ເພາະວ່າບາງຄຳສັບມັນກໍຈະມີສຽງຄ້າຍກັບຄຳສັບຕ່າງປະເທດເນາະ, ເວລາເຮົາຮຽນພາສາຕ່າງປະເທດກໍຈະງ່າຍຂຶ້ນເນາະ. ສະນັ້ນກໍຢ່າລືມກົດໄລ ກົດແຊ ກົດຕິດຕາມອາຈານແດ່ເດີ ຖ້າຖືກໃຈວິດີໂອນີ້. ສຳລັບມື້ນີ້ຂໍຂອບໃຈ.